ສະບາຍດີ, ມື້ນີ້ຊິພາໄປເບິ່ງສວນຢາງພາລາ ປູກໄວ້ແຕ່ປີກາຍ ວັນທີ 24 ເດືອນ 6 2025 ແຕ່ວ່າຍັງບໍ່ທັນໄດ້ໄປເບິ່ງຈັກເທື່ອ. ມື້ນີ້ວັນທີ 26 ເດືອນ 7 2026 ປູກໄວ້ແຕ່ຍັງບໍ່ທັນໄດ້ໄປເບິ່ງ. ໄປເບິ່ງກັນວ່າມັນເປັນແນວໃດ ຊິຕຶບ ຫຼືວ່າຕົ້ນຢາງຊິໃຫຍ່ ຫຼືວ່າຕາຍແລ້ວ. ໄປເບິ່ງກັນເລີຍ. ໝູ່ນີ້ແຕ່ຢູ່ໜອງດີແລເວຍ ທີ່ຢາລູຢາ ເມືອບູຕູລຸມແມ່ ເງົາຄູນາໂນ ຫາມັນຈີອະຈີເບຍຍາ ເຊີຍບາລາຄົມ ຈີເບຍໂຍລົມມີມາ ອາເຈົ້າປີໃໝ່ ເດືອນ 6 ນັກກົບລີແລເວຍ ເງົາເຊົ້ານາແນ ໝູ່ລຳລຳຢ່າບົນແມ່ດາວ ຢ່າຂົວຈາໂຍ ເງົາຄູລຸ່ມລາແລ້ວມາ ເຊີ. ປັດຈຸບັນນີ້ມາຮອດສວນຢາງພາລາແລ້ວເນາະ, ແຕ່ວ່າເບິ່ງສວນຢາງພາລານີ້ ໂອ້ ຕຶບຫຼາຍ ໃຫຍ່ປະມານນີ້ ປີໜຶ່ງ ແຕ່ວ່າປູກປີກາຍພຸ້ນເນາະ ໃຫຍ່ປະມານນີ້. ແຕ່ວ່າຂອບເຂດສວນຢາງພາລານີ້ລະແມ່ນອີ່ແມ່ປູກເຂົ້າໃສ່ໜ້ອຍໜຶ່ງເນາະ, ບ່ອນປູກເຂົ້າໃສ່ນີ້ກະກ້ຽງຢູ່ເນາະ ປະມານນີ້. ສ່ວນວ່າບ່ອນທີ່ບໍ່ໄດ້ຖາງເທື່ອຫັ້ນ ໂອ້ ໜ້າເປັນຫ່ວງຢູ່. ນີ້ປະມານນີ້ເນາະ ສວນຢາງພາລາ ຕົ້ນຢາງພາລາ. ຂໍອະໄພສຽງລົບກວນ ເພາະວ່າບໍ່ໄດ້ໃສ່ໄມ ບໍ່ໄດ້ໃສ່ໄມເນາະ, ເປັນສຽງທຳມະຊາດຂອງໂທລະສັບ ມັນຈະມີສຽງລົບກວນແດ່ໜ້ອຍໜຶ່ງ ປະມານນີ້ເນາະ. ຕົ້ນຢາງພາລານະ ກໍວ່າຖ້ວມຫົວແລ້ວ.